ສະບາຍດີ ສະບາຍດີ ສະຫວັດດີພີ່ນ້ອງ. ສາວບິວກໍມາຂາຍໝາກແຕງ ພໍດີບັງເອີນເນາະ ເຂົ້າໝູ່ບ້ານໜຶ່ງ ເຫັນເພິ່ນແຫ່ເຂີຍພີ່ນ້ອງ ສາມສີ່ຄົນນີ້ແຫຼະເນາະ. ແຕ່ເກີດມາສາວບິວກໍບໍ່ເຄີຍເຫັນຈັກເທື່ອພີ່ນ້ອງ ເຮົາກໍເຫັນມື້ນີ້ແຫຼະ ແຫ່ເຂີຍສາມຄົນເນາະພີ່ນ້ອງ ສີ່ເທິງເຈົ້າບ່າວທຸກຄົນເອີຍ. ສາວບິວກໍຂໍອະນຸຍາດເພິ່ນຖ່າຍເນາະພີ່ນ້ອງ ເພິ່ນກໍເປັນເຈົ້າບ່າວມາຈາກປາກເຊພຸ້ນໃດ໋ພີ່ນ້ອງເອີຍ ມາໄກເຕີບເນາະ. ແຫ່ເຂີຍສາມຄົນພີ່ນ້ອງເອີຍ ນະ ທີ່ແບບວ່າພີ່ນ້ອງເພິ່ນບໍ່ໄດ້ມາ ມາແຕ່ແມ່ຫັ້ນນະພີ່ນ້ອງ ແລ້ວກໍເອື້ອຍນ້ອງສອງສາມຄົນເນາະ. ແບບງານແຕ່ງແບບລຽບງ່າຍແຮງໆ ພີ່ນ້ອງເອີຍ ຈັດໃຫຍ່ກໍເປືອງແມ່ນຄວາມເນາະພີ່ນ້ອງ. ເຂົ້າຂອງມັນແພງຊຸມື້ນີ້ ເຮັດນ້ອຍໆເນາະ ແຕ່ກໍອົບອຸ່ນທຸກຄົນເອີຍ. ສີ່ເທິງບັກນ້ອຍໆນະ ສາວບິວກໍໄປພໍ້ ໄປຂາຍໝາກແຕງໃນໝູ່ບ້ານເພິ່ນຫັ້ນນະພີ່ນ້ອງ. ສາວບິວກໍເລີຍຖ່າຍພາບສົດມາໃຫ້ເບິ່ງພີ່ນ້ອງເອີຍ. ເພິ່ນກໍແຫ່ເຂີຍ ບໍ່ໄດ້ມີຕູ້ມີອີ່ຫຍັງດອກພີ່ນ້ອງເອີຍ. ເຈົ້າບ່າວເພິ່ນກໍຍ່າງມາ ເຈົ້າບ່າວເພິ່ນກໍອອກແບບຄືຜູ້ຍິງເນາະພີ່ນ້ອງ ແຕ່ງໂຕແບບແອບແບວອີ່ຫຼີເນາະ. ນີ້ມາຮອດເຮືອນເຈົ້າບ່າວແລ້ວທຸກຄົນ ເຮືອນເຈົ້າບ່າວ ມາຮອດເຮືອນເຈົ້າສາວແລ້ວນີ້. ເພິ່ນກະລໍເນາະ ລໍອັນເພິ່ນມາຮັບຫັ້ນແຫຼະພີ່ນ້ອງເອີຍ. ເພິ່ນກະລໍທາງຝ່າຍຍິງມາຮັບເອົາເຈົ້າບ່າວເນາະ. ເຈົ້າບ່າວນີ້ກໍມາໄກໆ ທຸກຄົນ ມາຈາກປາກເຊພຸ້ນແຫຼະ ໄກເຕີບພີ່ນ້ອງ. ສາວບິວກໍບັງເອີນໄປຂາຍໝາກແຕງມື້ນີ້ເນາະ ກໍເລີຍຖືໂອກາດຖ່າຍມາໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ. ນີ້ມີປະຕູເງິນປະຕູທອງອີກເນາະ ກໍຊິມີດ້ານດຽວທຸກຄົນເດ້. ອັນນີ້ຜູ້ສາວບ້ານເພິ່ນນີ້ ເພິ່ນກະລໍເນາະ ລໍໃຫ້ທາງຝ່າຍຍິງມາຮັບ. ເພິ່ນກະຢືນລໍເຫິງເຕີບພີ່ນ້ອງ ເພິ່ນຈັ່ງຊິມາຮັບເນາະ. ສາວບິວກໍມາພາກເອົາເດີທຸກຄົນເອີຍ ເພາະວ່າມັນຢ້ານເພງຜິດລິຂະສິດເນາະ ເພງມັນຕິດລິຂະສິດມານຳ. ໂອ້ ໝາກແຕງສາວບິວເພິ່ນເໝົາສອງຖົງສາມຖົງທຸກຄົນ. ເພິ່ນກະຖ້າເຈົ້າບ່າວນີ້ພີ່ນ້ອງ ໜ້າຕາເຈົ້າບ່າວກໍໄດ້ ນັ້ນເອ ກະຊິອອກແບບຜູ້ຍິງ ຜູ້ຍິງເນາະ ແຕ່ງສົບແດງປະຫຼອຍ. ເພິ່ນກຳລັງໄປຫາຄັນຈ້ອງພີ່ນ້ອງ ຄັນຈ້ອງບໍ່ມີເນາະ ຫາຄັນຈ້ອງມາກັ້ງເອົາເຈົ້າບ່າວ ເຈົ້າບ່າວບໍ່ມີຄັນຈ້ອງມາເລີຍ ເພາະວ່າເພິ່ນມາໄກພີ່ນ້ອງເອີຍ ເພິ່ນກໍບໍ່ໄດ້ຕຽມຫຍັງເນາະ. ແຕ່ສາວບິວນະບໍ່ໄດ້ຂຶ້ນໄປຖ່າຍໃນເຮືອນເພິ່ນດອກພີ່ນ້ອງ ຖ່າຍໃຫ້ແຕ່ທາງລຸ່ມເບິ່ງເນາະ ບໍ່ໄດ້ຂຶ້ນເທິງເຮືອນເພິ່ນ. ແຕ່ສາວບິວກໍບໍ່ໄດ້ເຫັນໜ້າເຈົ້າສາວດອກພີ່ນ້ອງເອີຍ. ໂອ້ ມີຕູ້ມີອີ່ຫຍັງຄັກແນ່ໄດ໋ທຸກຄົນ. ອັນງານດອງເພິ່ນກະແບບລຽບງ່າຍອີ່ຫຼີເນາະ ແບບຄົນບໍ່ຫຼາຍພີ່ນ້ອງເອີຍ ຂ້າງົວໂຕດຽວກະຊິແມ່ນເຫຼືອພຸ້ນແຫຼະ. ໂອ້ ຖ້າເຫິງເຕີບພີ່ນ້ອງ ເພິ່ນຍັງໄປຫາຄັນຈ້ອງເນາະ. ຕອນນີ້ກໍຍັງລໍຢູ່ເນາະພີ່ນ້ອງ ລໍຄັນຈ້ອງ ເພາະວ່າເພິ່ນຍັງໄປຫາເລາະເອົາຄັນຈ້ອງ ບໍ່ມີຄັນຈ້ອງຫັ້ນນະພີ່ນ້ອງເອີຍ ຕ້ອງຖ້າຄັນຈ້ອງມາສາກ່ອນເນາະ. ໝູນ້ອຍບ້ານເພິ່ນຫຼາຍໆ ທຸກຄົນເອີຍ ຄົນມາດອງກໍບໍ່ໄດ້ຫຼາຍປານໃດເນາະ ຄົນບໍ່ຫຼາຍເດ້ພີ່ນ້ອງເອີຍ ກໍໝູ່ບ້ານເພິ່ນກໍບໍ່ໄດ້ໃຫຍ່ເນາະ ໝູ່ບ້ານນ້ອຍໆ ພີ່ນ້ອງເອີຍ. ນີ້ຄົນກໍເທົ່າທີ່ເຫັນນີ້ແຫຼະເນາະ. ຕອນນີ້ເພິ່ນກໍຊິມາຮັບເອົາເຂີຍ ມາຈູງເອົາເຂີຍຫັ້ນແຫຼະພີ່ນ້ອງ ຈູງເອົາເຂີຍຂຶ້ນເຮືອນເຈົ້າສາວເນາະ. ຄົນກໍບໍ່ໄດ້ຫຼາຍປານໃດພີ່ນ້ອງ ເພາະວ່າຢ້ານເພິ່ນໄປສວນໄປອີ່ຫຍັງເບິດເນາະ. ຄົນມາກິນດອງກໍໄດ້ ຄັນຈ້ອງກໍຍັງບໍ່ທັນໄດ້ມາພີ່ນ້ອງເອີຍ ຍັງຫາຄັນຈ້ອງຢູ່ເນາະ. ເພິ່ນຍັງໄປເອົາຄັນຈ້ອງ ລໍເພິ່ນຢູ່ພີ່ນ້ອງເອີຍ. ຄົນກໍທະຍອຍມາ ທະຍອຍມາ ແຕ່ລະຄົນສອງຄົນເນາະ ມາຊ່ອຍດອງຫັ້ນແຫຼະພີ່ນ້ອງເອີຍ. ໝູ່ບ້ານນີ້ສາວບິວກັບເຮົາກໍຊິເຫັນມາແຫ່ເຂີຍຄົນໜ້ອຍດຽວພີ່ນ້ອງ ປົກກະຕິນີ້ຄົນຫຼາຍແລ້ວແຫ່ເຂີຍເນາະ ແຫ່ເຂີຍແຫ່ເຈົ້າສາວຫັ້ນນະພີ່ນ້ອງ. ຕອນນີ້ກໍລໍອັນເຈົ້າບ່າວ ຍັງໄປຫາຄັນຈ້ອງເດ້ພີ່ນ້ອງ ຄັນຈ້ອງມາແລ້ວພີ່ນ້ອງເອີຍ ແລ່ນພະເວີມພະເວີມມາແລ້ວ ເພື່ອຊິໄດ້ຄັນຈ້ອງນີ້ ເຈົ້າບ່າວຈົນເຫື່ອອອກເນາະ. ອັນນີ້ນະຊິເປັນໝູ່ເຈົ້າບ່າວບໍ່ພີ່ນ້ອງ ສາວບິວກໍບໍ່ຮູ້ດອກເນາະ ເພາະວ່າສາວບິວກໍພະວຸງພະວາມມາ. ອັນນີ້ພີ່ນ້ອງ ຕອນນີ້ກະມາ ມາແລ້ວເນາະພີ່ນ້ອງ ມາຈູງເອົາເຈົ້າບ່າວແລ້ວທຸກຄົນ. ນີ້ປະຕູເງິນປະຕູທອງ ກໍມີແຕ່ປະຕູເງິນຢ່າງດຽວເດີທຸກຄົນເອີຍ. ນີ້ເດ້ ເພິ່ນກໍມ່ວນໄປອີກແບບເນາະ ຄົນບໍ່ຫຼາຍ ເພິ່ນກໍພາກັນມ່ວນໄປອີກແບບທຸກຄົນເອີຍ. ນີ້ພີ່ນ້ອງ ຕອນນີ້ກະກຳລັງຊິຂຶ້ນເຮືອນເຈົ້າສາວທຸກຄົນ. ສາວບິວກະບໍ່ໄດ້ຂຶ້ນນຳເພິ່ນເດີພີ່ນ້ອງ ເພາະວ່າສາວບິວກໍບໍ່ກ້າຂຶ້ນໄປມາລຳມາລອຍເນາະ ເຮືອນເພິ່ນຫັ້ນນະພີ່ນ້ອງເອີຍ. ສາວບິວກໍຂໍຖ່າຍເພິ່ນຢູ່ລຸ່ມຫັ້ນແຫຼະ ກໍບໍ່ໄດ້ຂຶ້ນໄປເບິ່ງເຈົ້າບ່າວເຈົ້າສາວເພິ່ນນັ່ງຮຽງກັນເນາະ. ຂຶ້ນເຮືອນເຈົ້າສາວແລ້ວພີ່ນ້ອງເອີຍ ບາດສາວບິວກໍຊິໄດ້ໄປຂາຍໝາກແຕງຕໍ່ເນາະ. ເພິ່ນກໍເອົາເຂົ້າເອົານ້ຳໃຫ້ໄດ໋ພີ່ນ້ອງເອີຍ ບໍ່ຂອງກິນ ບໍ່ຈັກອົບ ບໍ່ຈັກລາບເນາະ ເອົາໃຫ້ສາວບິວບໍ່ຈັກເຂົ້າຫັ້ນນະພີ່ນ້ອງເອີຍ. ຊຳມະປິເລີຍເພິ່ນເອົາໃຫ້ເນາະ. ເພິ່ນຊິຕຽມຂຶ້ນເຮືອນເຈົ້າສາວ ເພິ່ນຍັງຫົດນ້ຳຂີ້ໝິ້ນທຸກຄົນ. ເພິ່ນກໍເອົາຂອງກິນຂອງຢູ່ໃຫ້ສາວບິວ ສາວບິວກໍໄດ້ກິນໄດ໋ພີ່ນ້ອງ ເອົາໄປກິນຢູ່ລົດເນາະ. ຂາຍໝາກແຕງ ເພິ່ນກໍເອົາຂອງກິນໃຫ້. ງານແຕ່ງຫຼາຍໆ ພີ່ນ້ອງ ສາວບິວໄປນີ້ຫຼາຍໝູ່ບ້ານນີ້ກໍມີຢູ່ເຮືອນສອງເຮືອນສາມເຮືອນດອງເນາະ ຫຼາຍອີ່ຫຼີທຸກຄົນເອີຍ ບໍ່ແມ່ນໜ້ອຍໆເນາະ. ແຕ່ກໍບໍ່ເຫັນເຈົ້າສາວພີ່ນ້ອງເອີຍ. ເພິ່ນກໍຕຽມຫົດຕີນເຈົ້າບ່າວເນາະ. ສາວບິວບໍ່ຮູ້ດອກວ່າເພິ່ນຫົດເຮັດຫຍັງ ປະເພນີເພິ່ນແຕ່ລະຄົນພີ່ນ້ອງ ແຕ່ຂ້ອຍກໍບໍ່ຮູ້ດອກເນາະ. ຂ້ອຍກໍບໍ່ໄດ້ສັ່ງສະຫຼັງຖາມພີ່ນ້ອງເອີຍ. ເພິ່ນລ້າງຕີນໃຫ້ເຈົ້າບ່າວ ແລ້ວກໍຂຶ້ນເຮືອນເນາະ. ຍາມມື້ເຊົ້າພີ່ນ້ອງເອີຍ ກໍປະມານ 7 8 9 ໂມງນີ້ແຫຼະ ສາວບິວກໍໄປຂາຍໝາກແຕງຫະ. ໝາກແຕງສາວບິວກໍເບິດເປັນທີ່ຮຽບຮ້ອຍພີ່ນ້ອງເອີຍ ກໍຍັງຢູ່ໃນສວນເນາະ ໃນສວນກໍຍັງພໍໄດ້ຂາຍຢູ່. ອັນນີ້ຜູ້ເຈົ້າບ່າວເພິ່ນກໍຂຶ້ນແລ້ວພີ່ນ້ອງ. ປິ່ນຫຼັງ ຈັກຊິແມ່ນເຈົ້າບ່າວເຈົ້າສາວຢູ່ໃສພີ່ນ້ອງ.